ສະບາຍດີເບິດທຸກຄົນ. ມື້ນີ້ວັນທີ 10 9 ໂມງເຊົ້າ ເຫັນບໍ່ 9 ໂມງເຊົ້າ ຊິໄປນິມົນອາຈານ ຂອງວ່າກັບເອື້ອຍທິດຫຼັງນີ້ ເພິ່ນຈະເຮັດກອງບຸນບໍ ພາເຂົ້າໃຫ້ພໍ່ແມ່ ເພິ່ນກໍເລີຍສົ່ງເງິນມາໃຫ້ ແລ້ວຊິໄປນິມົນອາຈານ. ຈັກຮູ້ວ່າມື້ໃດເພິ່ນມີເວລາເພິ່ນວ່າງເຮັດໃຫ້ຫັ້ນນະ. ໄປເບິ່ງກັບກັນ ເບິ່ງຫົນທາງໄປເລີຍນີ້ ເພິ່ນມີແຕ່ຂຸມ. ແຖວບ້ານນອກ ເພື່ອຊິຮອດເຮືອນນີ້ ຄໍຫັກຄໍບ້ຽວ ນວດຕະຫຼອດ. ເບິ່ງຍາມຝົນຕົກນີ້ ໂອ້ຍ ບໍ່ເວົ້າແຫຼະ ເບິ່ງນະ. ທາງບ້ານນອກເດ້ ບ້ານນອກ ອັນນີ້ແຫຼະບ້ານຈຸເຮົານະ ມັນກໍສ່ຳນີ້ແຫຼະ ກໍຈະໃຫ້ດີຢູ່ ແບບນີ້ນີ້ແຫຼະ ແບບທຳມະຊາດ ທຳມະຊາດໄປເລີຍ. ຍາມຝົນນີ້ແຮງຂີ້ຕົມຫຼາຍ ແມ່ນໃຜມານີ້ກໍເອົາຢາເຈັບຫົວມາຫຼາຍໆເດີ. ເອົາຢາເຈັບຫົວ ຢາເຈັບຫົວ ເຈັບແອວ ຢາດີເຈັບຫົວ ເຈັບແອວ ໄປທັງນັ້ນແຫຼະ. ເພິ່ນ ຂ້ອຍສະອອນຕີນລົດນີ້ນະ ກັບສະປຣິງມັນຫະ ຊັອກມັນຫະ ຂ້ອຍສະອອນຕົວດຽວຫັ້ນແຫຼະ. ແຕ່ເຮືອນເຮົາອອກໄປຫົນທາງໃຫຍ່ນີ້ ລະຫວ່າງ 5 ນາທີເດ້ເນາະ ກ່ອນໄປຮອດຫົນທາງໃຫຍ່. ແລ້ວແຕ່ຖະໜົນນີ້ແຫຼະ. ປະມານ 500-600 ແມັດນີ້ລະ. ນີ້ແຫຼະ ຫົນທາງກະແຄ່ ຂ້ອຍວ່າຫົນທາງບ້ານຂ້ອຍນີ້ ກໍຍັງດີກວ່າລາງບ່ອນເດ້. ລາງບ່ອນນີ້ ໂອ້ ສອງຄົນຍ່າງເຂົ້າກະອັນນັ້ນໂພດແຫຼະ ແຄບໂພດ. ອັນນີ້ມັນຍັງສວນ ອັນນີ້ຍັງກວ້າງເດ້ນີ້ນະ ກວ້າງດີເດ້ນີ້. ລາງບ່ອນນີ້ ໂອ້ຍ ນ້ອຍກວ່ານີ້ອີກ. ແຕ່ແບບເຂົາວ່າຫັ້ນແຫຼະເນາະ ບ້ານເຮົາມັນແບບຊີ້ນີ້ແຫຼະ. ເບິ່ງ ເຮືອນຫຼັງຄາກໍຫຼາຍຢູ່ນີ້ເນາະ. ໂອ້ຍ ນັ້ນດິນຂອງເຂົາເດ້ເນາະ ຢູ່ພຸ້ນເນາະ. ແມ່ນ. ເອີ ໄປຈອດຢູ່ຫັ້ນ. ເຫັນໄດ້ຢູ່ບໍ່ນີ້ ຂ້າມຂົວ ບ່ອນໂອເວີພາສນີ້. ອັນນີ້ຂົວຂ້າມທາງດ່ວນ ຂ້າມທາງດ່ວນ ແລ້ວຊິອອກໃຫ້ໄປ ຊິອອກໃຫ້ເບິ່ງດອກ. ໄປຂຶ້ນຂົວກ່ອນໜ້ອຍໜຶ່ງ. ນີ້ ເບິ່ງ ນີ້ເດ້ ຂົວເປັນໂອເວີພາສ. ເບິ່ງ ຊິອອກໃຫ້ເບິ່ງ ນີ້ເດ້ ທາງຟຣີເວ ທາງດ່ວນນະ ຈະຕ້ອງເພໂທໄດ້ຍາມໄປ ຈ່າຍຂີ່ລົດຕົວນີ້. ເຫັນນະ ໃຕ້ເໜືອບໍ່ຮູ້ດອກ. ເອີ ເຫັນໄດ້ ມັນມີອັນນັ້ນຢູ່ ມັນມີບິວບອດຢູ່ ເບິ່ງ ຄັນມັນຊູມເຂົ້າໄດ້. ໂອ້ຍ ບໍ່ເຫັນດອກ ກະຢ່າແຫຼະ. ເອົາ ໄປຕໍ່. ຈັກໜ້ອຍກໍຮອດຫົນທາງແຫຼະ ເມນໂຣດແຫຼະ. ຈະໄຕ່ໄປເດ້. ຮະ? ເອີ ມັນໄຕ່ໄປໃດ? ເອີ ມັນຂຶ້ນມາເອງ. ສະເພາະເປັນຫຍັງມັນຂຶ້ນ? ຈັກໜ້ອຍກໍຮອດຫົນທາງອັນນັ້ນແຫຼະ. ເຮືອນຫຼັງນີ້ຈອງ ເບິ່ງເຮືອນ ເຮືອນເສດຖີ ເຮືອນເສດຖີ ມີແຕ່ຕົ້ນສົນ. ໂອ້ ເບິ່ງ ເພິ່ນຍັງບໍ່ເຫັນເທື່ອເດ້ນີ້. ດິນໂຕນີ້ກວ້າງໆ ຈັກແມ່ນໃຜຊື້ນີ້. ປາດໂທ້ ເພິ່ນຊື້ຢູ່ປະມານ 400,000 ໂດລາ. ປາ 400,000 ໂດລາ ເຈົ້າເອີຍ. 5,000 ຂ້ອຍກໍຍັງຫັນໃຈຟືດເລີຍ 400,000 ພຸ້ນ. 400,000 ໂດລາ. ດອກໄຟ ຕົ້ນໄມ້ນີ້ ເພິ່ນເອົາຕົ້ນໄມ້ໃຫຍ່ມາປູກເບິດ. ເອີ ຈະວ່າຕົ້ນໜຶ່ງເທົ່າໃດ? ຕົ້ນໜຶ່ງຈະວ່າ 10-20 ລ້ານ. ໂອ້ ບໍ່ໄດ້ຖືກ. ເບິ່ງ ອັນໄຟລາວນີ້ໂຊລາເຊວ. ເຢ ຂ້ອຍກໍຄິດວ່າຈະໄດ້ລົດຖີບ 10 speed ແລ້ວມາຂີ່ຫຼິ້ນ. ບາງທີກະເມຍເພິ່ນຊິໄປເຮັດວຽກ ເຮົາກະຢູ່ເຮືອນເບິ່ງເປັດເບິ່ງໄກ່ ພໍໄດ້ອອກມາຖ່າຍວິດີໂອໃຫ້ເບິ່ງຢູ່ບ່ອນນີ້. ບັດພຸ້ນແຫຼະ ບາງທີກະເດືອນໜ້າຊິຊື້ລົດຖີບ ຍາມລາວໄປເຮັດວຽກແລ້ວຂ້ອຍກະມາຜູ້ດຽວ. ທົ່ງນາເຂົາຈະກ່ຽວ ທົ່ງນາເຂົາກ່ຽວແຕ່ມື້ວານນີ້ຕົວະ ກ່ຽວ ເຫັນ ເຂົາຕີ ໂອ້ ເອົາເຈົ້າ ເຂົາປັ່ນ. ຂໍຖາມເບິດທຸກຄົນແດ່ ກ້າຂັບຢູ່ບໍ່ ຢູ່ບ້ານເຮົານີ້ ຂັບລົດຫັ້ນ ຂ້ອຍຂັບເທື່ອໜຶ່ງແລ້ວ ຈົນຫັນໃຈຟືດ ເກືອບຕາຍ. ມັນບໍ່ຢ້ານ ມັນບໍ່ຢ້ານລົດໃຫຍ່ດອກ ລົດຈັກຫັ້ນນະ. ໂອ້ ລົດຈັກນີ້ແຫຼະສຳຄັນນະ ແຊງຊ້າຍແຊງຂວາ. ລົດໃຫຍ່ຈະບໍ່ຢ້ານນະ. ໂອ້ຍ ເກືອບຍ່ຽວໃສ່ສົ້ງຫັ້ນຕິ ຂັບຍາມໃດ ຂັບບາດດຽວແລ້ວກໍແລ້ວ ຍອມ. ແຕ່ກໍ ຊິຊື້ ຊິຢາກເບິ່ງ ມາ ຂ້ອຍເບິ່ງຫົນທາງພຸ້ນ ລາງເທື່ອກໍມີອັນນັ້ນເນາະ ມີ ວັດຈອມ ໂອ້ ນີ້ເດ້ ຫຍັງກໍວັດຄັນຄູບາດນີ້ ວັດໜອງຄັນ ວັດໜອງຄັນຄູເດີ ແມ່ນໃຜຢາກຮູ້ທາງມາບ້ານຂ້ອຍ ເຂົາເຈົ້າກາຍວັດໜອງຄັນຄູ. ມີຕົ້ນໄມ້ໃຫຍ່ໆ. ຄັນຈະມາບ້ານຂ້ອຍນີ້ ແມ່ນໃຜກາຍວັດຄັນຄູ ແລ້ວກໍຂີ່ອອກໄປອີກ ໄປຢູເທີນຫັ້ນນະ ລ້ຽວກັບມາຄືນນີ້ ເຫັນບໍ່? ໄປພຸ້ນ ໂອ້ຍ ຫົວເພິ່ນບັງ ຂີ່ໄປພຸ້ນ ຈົນມັນຢູເທີນ ແລ້ວກໍມາຄືນ. ອັນນີ້ກໍຕົ້ນໃຫຍ່ ຕົ້ນໄຮ ເພິ່ນວ່າ 200 ປີລະ ຕົ້ນໂຕນີ້ ບໍ່ມີໃຜກ້າເອົາອອກ ບໍ່ມີໃຜກ້າເອົາອອກ. ເອົາ ເຈົ້າເບິ່ງເອງເດີ ໂໝດຂັບລົດຢູ່ເມືອງເຮົານີ້ ຢູ່ບ້ານເຮົານີ້ ຂ້ອຍນີ້ນົບແລ້ວ ບາງທີກະເອົາແຕ່ລົດຈັກນີ້ແຫຼະ ຫາກດຽວນີ້ກະຊິເອົາລົດຖີບກ່ອນ ພໍໄດ້ອອກມານອກຖ່າຍໃຫ້ເບິ່ງນີ້ນະ. ບາງທີໄດ້ເຮັດມື້ໜຶ່ງສອງສາມຄລິບເນາະ. ດຽວນີ້ນີ້ຍັງບໍ່ມີຫຍັງເດ້ນີ້ ຍັງ ໂອ້ ຢາກວ່າຖາມມານະ. ຍັງດີຢູ່ເດ້ນີ້ນະ ບັດຍາມລົດຫຼາຍຫັ້ນຕິ. ທາງດ່ວນນີ້ເດ້ ທາງດ່ວນ. ໂອ້ຍ ບັດນັ້ນກ່ອນຊິຖ່າຍໃຫ້ເບິ່ງ ບັດຍາມມັນທຣາຟິກຫັ້ນນະ ປາທິໂທ ທາລາໂນປ໋ອງໜຶ່ງບໍ່ພໍເດີ ຊິບອກ. ເຈົ້າຫາກຊື້ດອກຫັ້ນແດ່ ຫັ້ນແດ່ ເວົ້າບໍ່ສຸດຄວາມລະຫັ້ນນະ. ພຸ້ນ ບ້ານເຮົານີ້ຂັບລົດຢູ່ກາງເສັ້ນພຸ້ນໃດ໋ ພຸ້ນ. ໝ່ອງໃດບໍ່ມີລົດໄປໝ່ອງນັ້ນ. ໝ່ອງໃດບໍ່ມີລົດກໍໄປແຖວນັ້ນ ເພິ່ນວ່າ. ຫາກດຽວນີ້ນີ້ໂອເຄ ທຣາຟິກມັນບໍ່ເປັນຫຍັງ. ບັດພຸ້ນແຫຼະ 2-3 ໂມງພຸ້ນແຫຼະ ເອົາຕິເຈົ້າ ຕິດ ໂຄດຕິດເລີຍ ຕິດ ຂ້ອຍບໍ່ວ່າ ໂໝດຄົນຂັບລົດຫັ້ນຕິ ລົດໃຫຍ່ຄືກັນ ລາງຄົນກໍ ໂອ້ ປາດໜ້າປາດຫຼັງ. ນີ້ ໂອເຄ ບາດນັ້ນ ຊິຮອດວັດໄປນິມົນຄູບາແລ້ວຊິຖ່າຍໃໝ່ເດີ. ເອົາ ໄປບັງຊະ ຖ່າຍເບິ່ງກ່ອນ ຊິໄຂເບິ່ງນ້ຳມັນ ໃສ່ນ້ຳມັນລົດ. ລິດໜຶ່ງ 19,620 ລິດໜຶ່ງ 19,620 ກີບ ໃສ່ 300,000 300,000 ໄດ້ຢູ່ 15 300,000 ກີບ ໄດ້ 15 ລິດຫວາ 15 ລິດປາຍ 15 ລິດປາຍ. ນີ້ແຫຼະປ້ຳນ້ຳມັນ. ກໍຖ່າຍ ຫຶ? ຖ່າຍໝ່ອງເຂົາໃສ່ນ້ຳມັນ ອອກໄປແລ້ວຫວາ? ປິ່ນມາພີ້ເດ້. ໂອ້ 15 ລິດ. ຈັກເຫັນທາງພຸ້ນ ທາງເບື້ອງຊ້າຍ ຈຸດ 29. ແລ້ວກະເຈົ້າເອີຍ ຢູ່ບ້ານເຮົານີ້ໃສ່ນ້ຳມັນນີ້ບໍ່ຕ້ອງມອດລົດກໍໄດ້ໄດ໋ຫວາ ວ່າຊັ້ນ. ໂອ້ ໃຜມອດຈັກຄົນເດ້? ບໍ່ມອດຈັກຄົນ ບໍ່ເຂົ້າໃຈເລີຍ. ຫາກລົດໂຕນີ້ ລົດໂຕນີ້ໃສ່ນ້ຳມັນດີເຊວ ລົດໂຕນີ້ ລົດກະບະນີ້. ບັດ ຢູ່ບ້ານເຮົາລະຕ້ອງມອດຈັກລົດ ໃສ່ນ້ຳມັນລົດ. ຢູ່ນີ້ບໍ່ແຫຼະ ຢູ່ນີ້ ບໍ່ເປັນແຕ່ຫັນໃຈຟືດບໍ່ ເຈົ້າໃສ່ນ້ຳມັນລົດບໍ່ມອດ ບໍ່ມອດລົດນີ້. ໂອເຄ ມັນຍັງໄກຢູ່ ມັນໜ້າກະຊິເປີດໃໝ່. ນີ້ແຫຼະຫົນທາງເຮົານະ ຮອດວັດກ່ອນແລ້ວຊິເປີດໃໝ່. ໂອເຄ. ອ້າວ ເມຍເພິ່ນໄປທະນາຄານ ຈອດກ່ອນໜ້ອຍໜຶ່ງ ເພິ່ນຊິໄປຊອກປ່ຽນເງິນໃໝ່ຫັ້ນນະ. ອັນນີ້ທະນາຄານເພິ່ນ ຊອກກິນຢາຢູ່. ຄັນບໍ່ກິນຢາມັນຢູ່ບໍ່ເປັນ. ມື້ວານນີ້ກໍບໍ່ໄດ້ສູບເບິດມື້. ນີ້ ບ່ອນເວັນເດີນີ້ ຂອງກິນອາຫານຫົນທາງນີ້. ອ້າວ ຄືອອກມາໄວແທ້ ສູບຢາກໍບໍ່ເບິດກອກຊ້ຳ. ເພິ່ນມັກຫຼາຍແລ້ວ ສົ້ນຕົວນີ້ພຸ້ນ ໂປດກັນຂອງຂ້ອຍອີກ ແຕ່ແມ່ນເຂີນແທ້ເຂີນວ່າ. ບາດນັ້ນຄລິບຕົວນັ້ນເພິ່ນຫົວໃສ່ຂ້ອຍເລື່ອງສົ້ນ ນ້ຳກໍບໍ່ໄດ້ຖ້ວມ ເພິ່ນຍັງມາໃສ່ຢູ່. ສົ້ນອັນນີ້ເຂົາເອີ້ນຫຍັງກໍ ສົ້ນນ້ຳຖ້ວມ.